ມື້ນີ້ພວກເຮົາຢູ່ທີ່ແຄມຂອງເນາະ ແລະທີ່ສຳຄັນມື້ນີ້ເຮົາມາແຈກຂອງລາງວັນກໍຄືຈອກນັ້ນເອງ ແຕ່ເຮົາຈະແຈກສະເພາະຄົນທີ່ວ່າມີ QR code ຂອງ MB Bank ຂອງເຮົາເນາະ. ແຕ່ວ່າມື້ນີ້ເຮົາມາເລາະ ມື້ນີ້ກະຄ່ອນຂ້າງວ່າຈະມີຄົນມາເປີດຮ້ານແລ້ວ ແຕ່ເຮົາເລາະໆແຕ່ລະຮ້ານກັນດີກວ່າ. ໂອເຄ ໄປເລີຍ let's go. ອຸ້ຍ ມີຮ້ານໜຶ່ງ ອຸ້ຍ ອຸ້ຍ ບໍ່ແມ່ນເພິ່ນມີອັນ ບໍ່ແມ່ນເພິ່ນມີແລ້ວຫວາ? ອຸ້ຍ ມີສີຟ້າ ດຽວເຮົາໄປຈອບເບິ່ງປະ. ວ້າວ ນີ້ເລີຍທຸກຄົນ ຄືຮ້ານເອື້ອຍເພິ່ນຫັ້ນມີທະນາຄານຂອງເຮົາ. ແມ່ນແລ້ວເນາະ ດຽວເຮົາຊິມາເບິ່ງໂສມໜ້າຂອງຜູ້ໂຊກດີກັນດີກວ່າ. ອ້າວ ມີຄົນຢູ່ບໍ່ນໍ? ອຸ້ຍ ສະບາຍດີ. ອັນນີ້ເຮົາເຫັນເປັນ QR code ຂອງທະນາຄານຂອງເຮົາ MB Bank ນັ້ນເອງເນາະ. ເຄື່ອງຢູ່ນີ້ດົນແລ້ວຫວາ? ໄດ້ 6 ເດືອນແລ້ວ. 6 ເດືອນ. ໂອ້ ແຕ່ວ່າເພິ່ນເວົ້າພາສາລາວເກັ່ງເດ້ເນາະ. ແມ່ນໆ. ມີ QR code ຂອງທະນາຄານຂອງເຮົາຕັ້ງແຕ່ຕອນໃດເອີຍ? ໄດ້ 3 ເດືອນແລ້ວ. 3 ເດືອນແລ້ວ. ໂອ້ ຖືວ່າພະນັກງານຂອງເຮົາກະເຂົ້າເຖິງເນາະ. ນີ້ ອັນນີ້ກໍຄືເປັນ QR code ຂອງທະນາຄານຂອງເຮົານັ້ນເອງ. ດຽວເຮົາຈະແຈກຈອກໃຫ້ເອື້ອຍເດີ. ໂອເຄ ຮັບເລີຍ. ວ້າວ ຜູ້ໂຊກດີຂອງເຮົາຮັບຈອກໄປເລີຍໜຶ່ງແພັກນັ້ນເອງ. ຖ້າຜູ້ໃດຢາກໄດ້ຈອກເນາະ ກະຄືວ່າຕິດຕັ້ງ QR code ກັບທະນາຄານຂອງເຮົາ ທາງເຮົາຈະແຈກຈອກໄປເລີຍໜຶ່ງແພັກເນາະ. ວ້າວ ຜູ້ໂຊກດີຂອງເຮົາ. ດຽວຂໍຖາມກ່ອນ ເອື້ອຍມີແອັບອັນທະນາຄານຂອງເຮົາຫຼືຍັງ? ບໍ່ມີນະ. ຍັງບໍ່ມີ. ໂດຍ ຍັງບໍ່ມີ. ດຽວມື້ນີ້ສົນໃຈຕັ້ງແອັບນຳເຮົາບໍ່? ໂດຍ. ເພາະວ່າຕັ້ງແອັບຂອງເຮົາແລ້ວ ເຮົາຈະໃຫ້ໂບນັດ 20,000 ກີບໃນມື້ຖັດໄປ. ດຽວມື້ນີ້ເຮົາຕັ້ງໃຫ້ເລີຍເນາະ. ໂດຍ. ໂອເຄ ດຽວຂໍໂຕໄປຕັ້ງແອັບໃຫ້ເອື້ອຍເພິ່ນກ່ອນເດີ. ໃຜທີ່ວ່າຢາກເປັນຜູ້ໂຊກດີ ສະນັ້ນຕ້ອງຕິດ QR code ໄວ້ຕາມຮ້ານທົ່ວໄປໄດ້ເດີ.